ອິຄິໄກ ຄຸນຄ່າຂອງການມີຊີວິດຢູ່. ຄຸນຄ່າຂອງການມີຊີວິດຢູ່ຂອງທ່ານແມ່ນຫຍັງ? ຖ້າທ່ານຕ້ອງການເຮັດສິ່ງທີ່ມີຄວາມໝາຍ, ຍິ່ງໃຫຍ່ ແລະ ເຮັດສິ່ງທີ່ສ້າງແຮງບັນດານໃຈໃຫ້ແກ່ຕົນເອງຕະຫຼອດໄລຍະເວລາການເດີນທາງຂອງຊີວິດ, ມີຄຳໜຶ່ງທີ່ຄູເຊັງຢາກຈະສື່ສານພວກທ່ານ, ນັ້ນກໍຄືຄຳວ່າ ປະນິຖານ Find your way. ປະນິຖານກໍຄືທ່ານເກີດມາແມ່ນເພື່ອເຮັດຫຍັງ? ເປົ້າໝາຍສູງສຸດໃນຊີວິດຂອງທ່ານແມ່ນຫຍັງ? ຖ້າຫາກວ່າທ່ານເຮັດເປົ້າໝາຍນີ້ສຳເລັດ, ມັນຄືຈຸດສູງສຸດຂອງຊີວິດຂອງທ່ານ. ເປົ້າໝາຍນັ້ນແມ່ນຫຍັງກັນແທ້? ທ່ານອາດຈະສ້າງທຸລະກິດເພື່ອໃຫ້ຄົນໄດ້ມີໂອກາດໃນການເຮັດວຽກ, ມີລາຍໄດ້ອັນໝັ້ນຄົງ, ມີເງິນເດືອນອັນໝັ້ນຄົງ ໄປລ້ຽງຈຸນເຈືອຄອບຄົວຂອງພວກເຂົາ. ທ່ານອາດຈະສ້າງໂຮງຮຽນສອນຜູ້ນຳ ເພື່ອພັດທະນາຜູ້ນຳລຸ້ນຕໍ່ໆໄປມາພັດທະນາປະເທດ. ທ່ານອາດຈະເປັນຄູເພື່ອຈະສ້າງໂອກາດໃຫ້ກັນກັບຄົນທີ່ບໍ່ມີຄວາມສາມາດເຂົ້າເຖິງການສຶກສາ. ທ່ານອາດຈະເປັນໝໍເພື່ອຊ່ອຍເຫຼືອຄົນທີ່ເຈັບປ່ວຍໃຫ້ກັບຄືນມາແຂງແຮງຄືເກົ່າ. ແລ້ວປະນິຖານຂອງທ່ານແມ່ນຫຍັງ? ສຳລັບຕົວຂອງຄູເຊັງເອງແລ້ວ, ຫັດສະຫວັນ ສ້າງຄົນສ້າງປະເທດ, ລາວສ້າງຝັນ ສ້າງຄົນສ້າງປະເທດ. ຂ້າພະເຈົ້າເກີດມາເພື່ອປະນິຖານນີ້. ຂ້າພະເຈົ້າເຊື່ອໝັ້ນຢ່າງແຮງກ້າວ່າທຸກໆຄົນເກີດມາແມ່ນສາມາດສ້າງປະຫວັດສາດໜ້າໃໝ່ຂອງຕົນເອງ ແລະ ເກີດມາເພື່ອຮັບໃຊ້ໂລກໃບນີ້. ຂໍຂອບໃຈ.